ສະມາຊິກພັກ, ພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຮັບຟັງປາຖະກະຖາບັນພາວົງປິດລ້ອມຂອງກອງພັນທີ 2 ວິລະຊົນທົ່ງໄຫຫີນ ຊຽງຂວາງ ຄົບຮອບ 66 ປີ ກໍຄືວັນທີ 18 ພຶດສະພາ ປີ 1959 ຫາ 18 ພຶດສະພາ 2025 ວິລະກຳຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ຄົບຮອບ 65 ປີ ກໍຄືວັນທີ 24 ພຶດສະພາ ປີ 1960 ຫາວັນທີ 24 ພຶດສະພາ ປີ 2025. ສະມາຊິກພັກ, ພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ຮັບຟັງປາຖະກະຖາ 2 ວັນປະຫວັດສາດ ຈັດຂຶ້ນໃນວັນທີ 3 ມິຖຸນາ 2025 ທີ່ສະຖາບັນເຕັກໂນໂລຊີ ແລະ ການສື່ສານ ໂດຍການເປັນປະທານຂອງສະຫາຍ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ໂດຍຜູ້ເຂົ້າຮ່ວມຮັບຟັງມູນເຊື້ອຄວາມເປັນມາ, ຄວາມສຳຄັນຂອງ 2 ວັນປະຫວັດສາດ ທີ່ເປັນບົດຮຽນອັນລ້ຳຄ່າ ແລະ ຄຸນງາມຄວາມດີຂອງນັກປະຕິວັດທີ່ຍິ່ງໃຫຍ່ຂອງຜູ້ນຳພັກລັດ ທີ່ປີຊາສາມາດສະຫຼາດສ່ອງໃສ ໃນຂະບວນການຕໍ່ສູ້ຂອງກອງທັບປະຊາຊົນລາວ, ຍາດເອົາໄຊຊະນະໃນແຕ່ລະໄລຍະຂອງພັກປະຊາຊົນປະຕິວັດລາວ, ຍ້ອນໄດ້ຮັບການສຶກສາອົບຮົມການເມືອງນຳຜ່ານແນວຄິດເປັນຢ່າງດີ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ, ບໍ່ຫວັ່ນໄຫວຄອນແຄນຕໍ່ອຸປະສັກຫຍຸ້ງຍາກ, ສິ່ງທົດສອບທ້າທາຍຫຼາຍໆປະການ. ພາຍໃນມີຄວາມສາມັກຄີເປັນເອກະພາບ, ມີນ້ຳໃຈສູ້ຮົບເດັດດ່ຽວອາດຫານ, ປະຕິບັດກົດລະບຽບ ແລະ ຄຳສັ່ງເຂັ້ມງວດ, ຮັກສາຄວາມລັບຢ່າງເດັດຂາດ. ຍາມໃດກໍໄດ້ເອົາໃຈໃສ່ເຮັດວຽກງານລົງກໍ່ສ້າງຮາກຖານການເມືອງ, ປຸກລະດົມຂົນຂວາຍປະຊາຊົນ, ກໍຄືຂົນຂວາຍກຳລັງຂອງຝ່າຍກົງກັນຂ້າມ, ໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກອຳນາດການປົກຄອງທ້ອງຖິ່ນ ແລະ ປະຊາຊົນ, ນຳໄປສູ່ໄຊຊະນະ ກໍຄືການປົດປ່ອຍປະເທດຊາດໃນໄລຍະຕໍ່ມາ. ທັງນີ້ກໍເພື່ອໃຫ້ສະມາຊິກພັກ, ພະນັກງານກຳແໜ້ນຮ່ຳຮຽນເອົາມູນເຊື້ອຄຸນສົມບັດສິນທຳປະຕິວັດ, ແບບແຜນການນຳພາ ແລະ ແບບແຜນການດຳລົງຊີວິດ, ສືບທອດມໍລະດົກອັນລ້ຳຄ່າ, ເສີມຂະຫຍາຍມູນເຊື້ອອັນດີງາມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄວ້ໃຫ້ໝັ້ນຄົງຕະຫຼອດໄປ.